ມົວຟິນ ມົວມ່ວນ ມົວຊື່ນນີ້ລະ ມ່ວນແຫຼະ ອັນນີ້ກໍໄດ້. ສາເຫດປະການທີສາມ ຫຼືວ່າປັດໄຈປະການທີສາມທີ່ພາໃຫ້ມ່ວນໃຫ້ຊື່ນ ຄືຄວາມສົກກະປົກຮົກເຫີ້. ຄວາມສົກກະປົກຮົກເຫີ້ນັ້ນກໍພາໃຫ້ມ່ວນ. ຫຼິ້ນສົກກະປົກກໍມ່ວນ ເຫັນບໍ່? ຜູ້ເຖົ້າຜູ້ແກ່ ແຕ່ພໍ່ແຕ່ແມ່ເຮົາແຕ່ກີ້ຫຼິ້ນບຸນນະ ຟ້ອນເປາະນາງຂວ້າງແຫແລ້ວ ຈ້ອນຕູດຈ້ອນຕຽວ ອ້າງຂາລິງຂາລາຍກັນ ເຮັດແອວອ່ອນ ຮ່ອນແອວໄວ ເງີບໆເງບໆນຳວັດ ເປີຍ ສຽງປີບສຽງໂຮແຫຼະ ຜູ້ເບິ່ງກໍໄດ້ ຜູ້ໄປເຮັດນຳເຂົາກໍມ່ວນນຳເຂົາເດ້ ຄັນເຫັນຂອງສົກກະປົກນັ້ນນະ. ຫຼິ້ນຊອງຂອງສົກກະປົກ ເວົ້າສົກກະປົກກໍມ່ວນ ເຫັນບໍ່? ຄວາມຊອຍຄວາມເສີງເພິ່ນນະ ມີແຕ່ຄວາມສົກກະປົກແຫຼະ ສຽງປີບສຽງໂຮສະໜັ່ນພັນພື້ນແຫຼະ. ນັ້ນຈະວ່າຄວາມມ່ວນມັນມາຈາກຂອງສົກກະປົກ. ອັນໃນໆເຂົ້າໄປກວ່າຫັ້ນ ເລິກເຂົ້າໄປກວ່າຫັ້ນ ມ່ວນແນວຢູ່ໃນຮົ່ມໃນເງົາ ໃນບ່ອນມືດບ່ອນນັ້ນ ມ່ວນນຳບ່ອນຢູ່ບ່ອນນອນ ແຮງສົກກະປົກແລ້ວນະ. ແລ້ວຈະວ່າພຸດທະເຈົ້າວ່າ ຂອງມ່ວນມັນບໍ່ແມ່ນມັນມາຈາກອັນດີ ມາຈາກຂອງຂີ້ຮ້າຍ ມາຈາກຂອງບໍ່ງາມ ມາຈາກຂອງບໍ່ດີ ເພິ່ນວ່າ. ນັ້ນແຫຼະ ເພິ່ນຈະວ່າມັນບໍ່ເປັນເຫດໃຫ້ເປັນບຸນເປັນກຸສົນ ມັນບໍ່ເປັນເຫດໃຫ້ເກີດຄວາມສະໜຸກສຸກສະບາຍອີ່ຫຍັງດອກ ມີແຕ່ມ່ວນຊື່ໆຫັ້ນແຫຼະ ເພິ່ນວ່າ. ບາດນີ້ ເຮົາຮູ້ຈັກແລ້ວວ່າສາເຫດຂອງຄວາມມ່ວນນັ້ນ ໜຶ່ງ ມັນມາຈາກຂອງຕົວະຍົວະຫຼອກລວງກັນ, ສອງ ມາຈາກຂອງເມົາ ຂອງເບື່ອຂອງເມົາ, ສາມ ມັນມາຈາກຂອງສົກກະປົກຮົກເຫີ້. ເມື່ອຮູ້ຈັກສາເຫດມັນຈັ່ງຊີ້ແລ້ວ ມາເບິ່ງກັນຄັກໆເບິ່ງດູ ເບິ່ງທາງດ້ານຄຸນດ້ານໂທດເບິ່ງດູ ອັນໃດຫຼາຍກວ່າກັນ ອັນໃດໜ້ອຍກວ່າກັນ. ດ້ານຄຸນນີ້ກໍມີແດ່ຢູ່ດອກ ມີກໍມີນ້ອຍໆຫັ້ນແຫຼະ. ອັນຊິບໍ່ລະອຽດອີ່ຫຼີກໍບໍ່ແມ່ນຄຸນຊ້ຳນະ. ແມ່ນຫຍັງລະເປັນຄຸນຂອງຄວາມມ່ວນ? ໜຶ່ງ ໄດ້ຄົນຫຼາຍ ໄດ້ຄົນໝູ່ມາກ. ຄັນເອົາບຸນກໍມີແນວມ່ວນ ຄົນກໍມາຫຼາຍ. ອັນນັ້ນລະຄຸນມັນເທົ່ານັ້ນແຫຼະ ກັບໄດ້ມ່ວນຫັ້ນແຫຼະ ແນວໃດນະ ມ່ວນໝົດເທົ່ານັ້ນແຫຼະ. ແຕ່ວ່າຄົນມາຫຼາຍໆລະໄດ້ອີ່ຫຍັງຈາກຄົນຫຼາຍໆ? ເອົາຍົກຕົວຢ່າງເຊັ່ນວ່າ ຈ້າງໝໍລຳເລື່ອງມາໃຫ້ເຂົາເບິ່ງ ຄົນມາເຕັມວັດເຕັມວາ ຄົນເປັນ 4000 5000 ມາແລ້ວກໍພາກັນໄປນັ່ງເບິ່ງລຳເລື່ອງຫັ້ນແຫຼະ. ວ່າຊິໄປເຮັດບຸນສິນກິນທານນຳຄູບາອາຈານ ນຳວັດນຳວາ ບໍ່ມີແລ້ວ ບໍ່ຢາກລຸກຈາກບ່ອນນັ່ງ. ວ່າຊິໄປເພາະໄປໂມນຳເພິ່ນ ໄປຕັກບາດສະຫວັນນຳເພິ່ນ ຫຼືວ່າໄປຟັງເທດຟັງທຳນຳເພິ່ນນີ້ ໂອ້ຍ ຈ້າງ ບໍ່ໄດ້ອີ່ຫຍັງດອກຈາກຄົນມາເບິ່ງລຳເລື່ອງນັ້ນເດ້. ຊ້ຳບໍ່ໜຳນີ້ຖືບາດເຂົ້າໄປຫາແຜ່ ເຂົາກໍບໍ່ຢາກໃສ່ ບໍ່ຢາກໃສ່ຊ້ຳ. ຈັ່ງວ່າ ມັນບໍ່ໄດ້ປະໂຫຍດຫຍັງນາ ອັນນັ້ນນະ. ກໍໄດ້ມ່ວນເທົ່ານັ້ນແຫຼະ ປະໂຫຍດມັນ ມ່ວນ. ແຕ່ວ່າຄວາມມ່ວນນັ້ນ ມັນບໍ່ແມ່ນຂອງຈິງຂອງຈັງ ມັນບໍ່ແມ່ນຂອງອີ່ຫຼີອີ່ຫຼໍ ມັນເປັນຂອງຫຼິ້ນ. ມັນຂຶ້ນຊື່ວ່າຂອງຫຼິ້ນ ມັນບໍ່ມີປະໂຫຍດດອກ. ຫຼິ້ນຫຍັງຄືກັນນີ້ແຫຼະ ຫຼິ້ນແສ້ ຫຼິ້ນຊາວ ຫຼິ້ນເປ້ຍ ຫຼິ້ນໄພ້ ຫຼິ້ນອັນນັ້ນ ຫຼິ້ນອັນນີ້ ມີແຕ່ທາງເສື່ອມທາງເສຍທັງນັ້ນ. ພຸດທະເຈົ້າເພິ່ນວ່າຈັ່ງຊັ້ນເດ້. ຄຸນມັນເທົ່ານັ້ນເດ້ ຕາມທີ່ຍາທ່ານສັງເກດເບິ່ງຄັກໆແຫຼະ ໄດ້ຄົນຫຼາຍເທົ່ານັ້ນແຫຼະ ໄດ້ໝູ່ຫຼາຍ ແລ້ວກໍໝູ່ກໍໝູ່ເມົາຫັ້ນແຫຼະ. ຄົນມາຫຼາຍໆກໍມີແຕ່ຄົນເມົາ ເມົາຫຍັງ? ເມົາມ່ວນ. ຄັນຄົນເມົາແລ້ວເວົ້າບໍ່ຈັກເລື່ອງດອກ ບໍ່ເຂົ້າໃຈເລື່ອງກັນດອກ ຄົນເມົາ. ຈົນຜູ້ໂຮມບູຮານເພິ່ນວ່າມີຄຳພັງເພີຍ ເປັນຄຳຕັກເຕືອນໄວ້ວ່າ ຢ່າເວົ້ານຳຄົນເມົາ ຢ່າຫົວຊາຄົນເມົາ ຢ່າເວົ້ານຳຄົນເມົາ ຫຼືວ່າຢ່າຊາຜີບ້າ. ຢ່າຫົວຊາຄົນເມົາ ຢ່າເວົ້ານຳຜີບ້າ ວ່າຊັ້ນເດ້. ພວກມ່ວນ ພວກຊື່ນ ພວກອັນນີ້ກໍຢູ່ໃນອາການຂອງຜີບ້າເດ້ ເພິ່ນວ່າ ອາການຂອງຄົນມ່ວນຄືອາການຂອງຜີບ້າ ເພິ່ນວ່າຊັ້ນເດ້. ຄົນຜູ້ມີອາລົມມ່ວນຄືຜູ້ມີອາລົມບ້າ. ອັນຄູບາອາຈານເພິ່ນເວົ້າ ມັນແມ່ນເດີ ອັນນີ້ກໍໄດ້. ຄັນມັນບໍ່ມີອາລົມບ້າ ມັນຊິໄປເຮັດບໍ່ເຮັດ ແອວອ່ອນຮ້ອນແອວໄວຢູ່ນຳວັດ ກຶບງຶບງິບໆ. ຄົນມີສະຕິດີໆ ບໍ່ມຶນບໍ່ເມົາ ໃຜຊິໄປຫານເຮັດ? ທີ່ມັນຫານເຮັດກໍຍ້ອນມັນມີອາລົມບ້າ ເຮັດຢ່າງອາການຂອງຜີບ້າ. ເພິ່ນວ່າແນວນັ້ນເດ້. ຟັງແລ້ວໄປຄິດເບິ່ງເດີ ບໍ່ອອກ ແມ່ອອກເດີ ວ່າຍາທ່ານດ່າບໍ່ ຫຼືວ່າຍາທ່ານສອນນີ້. ຕາມຍາທ່ານຄິດວ່າມັນແມ່ນເດ້ ເພິ່ນເວົ້າ. ມັນບໍ່ໄດ້ອີ່ຫຍັງເດ້ ຈາກຄົນມ່ວນນະ ໄດ້ກໍໄດ້ຄືເວົ້າ ໄດ້ໝູ່ກໍໝູ່ເມົານັ້ນແຫຼະ ເມົາມ່ວນ. ຜູ້ຢາກມາເບິ່ງລຳເລື່ອງ ຟັງລຳເລື່ອງກໍພວກເມົາ ເມົາມ່ວນ. ອັນພວກຈ້າງໃຫ້ຄົນມາເບິ່ງນີ້ກໍເມົາຄືກັນນັ້ນແຫຼະ. ບ້ານສັດທາກໍເປັນຄົນເມົາ ຜູ້ມາກໍເປັນຄົນເມົາ ເມົາກັບເມົາມາປະສົມກັນນະ ກໍເລີຍບໍ່ຮູ້ເລື່ອງຫຍັງແຫຼະ. ຂອງຄົນເມົາກັບຄົນເມົາເວົ້າກັນ ມັນຊິເຂົ້າໃຈອີ່ຫຍັງ? ອາຈານຍາຄູເທດສະໜາສັ່ງສອນຄືຈັ່ງຊີ້ ເຂົາກໍຮ້າຍຊ້ຳແຫຼະ ຮ້າຍແລ້ວຄົນເມົາ ຄືຈະໄປເວົ້າຜີບ້າ ໄປຮ້າຍຄົນຜີບ້າ ຕີຜີບ້າ ມັນຊິບໍ່ຮ້າຍຊື່ໆຫຼືບໍ່? ມັນຮ້າຍຊື່ຍັງໄຄ ແຕ່ວ່າມັນຕີຫົວຊ້ຳອີກ. ອັນນີ້ກໍແນວນັ້ນແຫຼະ. ແຕ່ວ່າຍາທ່ານເປັນຫຍັງຈັ່ງເວົ້າ? ບໍ່ຢ້ານເຂົາຕີຫົວບໍ່ຍາທ່ານ? ລາງຄົນກໍຊິວ່າ ໂອ້ຍ ຕີກະຢ່າ ເຮົາເວົ້າບໍ່ແມ່ນເວົ້າຄວາມເສຍຄວາມຫາຍ ເວົ້າຢາກໃຫ້ລູກໃຫ້ຫຼານ ໃຫ້ບ້ານໃຫ້ເມືອງ ໃຫ້ຍາດໃຫ້ໂຍມນະ ເປັນຄົນຮູ້ຜູ້ດີ. ທີ່ບາບກະມັນບາບຊະ ບາບຍ້ອນເວົ້າຖືກ ບາບຍ້ອນເວົ້າດີ. ອັນນີ້ເທົ່ານັ້ນແຫຼະ ຄຸນມັນເດີ ໄດ້ໝູ່ຫຼາຍເທົ່ານັ້ນແຫຼະ. ແຕ່ວ່າມາເບິ່ງດ້ານໂທດນີ້ ໂທ້ ຫຼາຍໃນດ້ານໂທດນີ້. ໜຶ່ງ ຄວາມມ່ວນເປັນເຫດໃຫ້ເກີດຄວາມປະໝາດ. ຄົນມ່ວນນີ້ແຫຼະໄປເຮັດຄວາມປະໝາດນຳວັດນຳວານຳສາສະໜາ. ເພິ່ນສ້າງວັດສ້າງວາມາ ບໍ່ແມ່ນສ້າງໃຫ້ເປັນບ່ອນມ່ວນບ່ອນຊື່ນ ບໍ່ແມ່ນສ້າງໃຫ້ເປັນບ່ອນຫຼິ້ນບ່ອນຫົວເດ້. ສ້າງມາໃຫ້ເປັນບ່ອນຕັກນ້ຳທຳບຸນ ວັດວາອາຮາມນະ ສ້າງໃຫ້ເປັນບ່ອນຮ່ຳຮຽນສິນຮ່ຳຮຽນທຳ ເປັນບ່ອນປະຕິບັດສິນປະຕິບັດທຳ. ສະນັ້ນຈັ່ງວ່າພາກັນທຸ່ມກັນເທເງິນຄຳກຳແກ້ວ ສ້າງອີ່ຫຍັງກໍໃຫ້ມັນຈົບມັນງາມ ສ້າງໃນວັດນັ້ນ ກຸຕິກໍໃຫ້ມັນງາມ ຫໍແຈກໍໃຫ້ມັນງາມ ໃຕ້ວັດກໍໃຫ້ມັນງາມ ປະຕູເຂົ້າວັດກໍໃຫ້ມັນຈົບມັນງາມນະ. ເປັນຫຍັງເພິ່ນຈຶ່ງສ້າງໃຫ້ມັນງາມນະ? ເງິນເທົ່າໃດກໍທຸ່ມເທໃສ່ ກໍເພື່ອໃຫ້ເປັນເຄື່ອງບົ່ມສອນຄົນ ເປັນເຄື່ອງເຕືອນຈິດຈິດໃຈຄົນ. ເຖິງແມ່ນວ່າຍາທ່ານຍາຄູຢູ່ໃນວັດຫັ້ນບໍ່ສາມາດທີ່ເທດສະໜາສັ່ງສອນໄດ້ ກໍໃຫ້ເຂົາກາຍວັດກາຍວາ ໃຫ້ເຂົາຫຼຽວເຫັນຫຼັງກຸຕິງາມໆ ຫຼັງຫໍແຈກງາມໆ ຫຼັງສິມງາມໆ ກໍໃຫ້ມັນເຕືອນຈິດຈິດໃຈ ໃຫ້ເຂົາມີຄວາມອ່ອນນ້ອມຖ່ອມໂຕ ຈົນສາມາດຍໍມືໄຫວ້ໄດ້. ສາທຸ ສ່ຳນີ້ກໍຍັງເປັນບຸນເປັນກຸສົນໄດ໋. ເພິ່ນແນໃສ່ແນວນັ້ນໄດ໋ ສ້າງວັດ ບໍ່ແມ່ນຊິແນໃສ່ວ່າສ້າງມາໃຫ້ເປັນບ່ອນຫຼິ້ນບ່ອນຫົວ. ແຕ່ວ່າພວກຜູ້ມ່ວນນະ ບໍ່ເຂົ້າໃຈໝົດ ຫຼົງລືມໄປໝົດຈຸດປະສົງຂອງການສ້າງວັດນັ້ນນະ ກໍເລີຍເຂົ້າໃຈວ່າວັດນີ້ເປັນບ່ອນຫຼິ້ນ ເປັນບ່ອນມ່ວນ ເປັນບ່ອນຊື່ນແຫຼະ. ມັນເປັນບ່ອນເຄົາລົບນົບໄຫວ້ ວັດເປັນບ່ອນສັກກາລະບູຊາ ເຂົາກໍບໍ່ຈັກນົບ ບໍ່ຈັກໄຫວ້ ບໍ່ຈັກສັກກາລະບູຊາອີ່ຫຍັງແຫຼະ ມັນມ່ວນ. ນັ້ນແຫຼະຄືມັນເກີດຄວາມປະໝາດ ຄວາມມ່ວນເປັນເຫດໃຫ້ເກີດຄວາມປະໝາດ ຂາດຄວາມເຄົາລົບນັບຖືວັດວາສາສະໜາ ພະສົງອົງຄະເຈົ້າ ລ້ວນແຕ່ພວກມ່ວນທັງນັ້ນແຫຼະ. ອັນນີ້ນີ້ໂທດປະການທີໜຶ່ງ. ໂທດປະການທີສອງ ຄວາມມ່ວນຄວາມຊື່ນ ເປັນເຫດທຳລາຍຮີດຄອງປະເພນີອັນດີອັນງາມ. ອັນນີ້ກໍມີຄວາມຈິງເດີ ອັນນີ້ກໍໄດ້ ຖືກຫຼາຍແຫຼະ. ປະເພນີທີ່ດີງາມຄືປະເພນີວັດວາສາສະໜາ ປະເພນີໃນການຕັກນ້ຳທຳບຸນ ປະເພນີໃນການໄຫວ້ນົບຄົມລົບຢຳແຢງ ກໍຖືກລົບຖືກລ້າງ ຖືກກຳຈັດປັດເປົ່າໃຫ້ໜ້ອຍລົງ ໜ້ອຍລົງແລ້ວເດ້ ຄູ່ມື້ນີ້ເດ້. ອ້າວ ຍົກຕົວຢ່າງ ຮີດ ຟັງເທດ ຮີດຟັງທຳໝູ່ນີ້ແຫຼະ. ຄັນມີມ່ວນມີຊື່ນ ບໍ່ມີໃຜແຫຼະຊິສົນໃຈ ຊິໄປຟັງເທດຟັງສູດນຳເຈົ້າ. ພຸ້ນແລ້ວເຂົາກໍຫັນໜ້າໄປຫາບ່ອນມ່ວນພຸ້ນໝົດ. ເຊັ່ນວ່າບ້ານໃດເອົາບຸນແລ້ວຈ້າງໝໍລຳເລື່ອງມານີ້ ສູດມົງຄຸນນີ້ ຄັນບໍ່ສູດແຕ່ເວັນນີ້ ບໍ່ມີຜູ້ມານັ່ງນຳເຈົ້າດອກ ສີລະວັດເອີຍ. ຮ້ອງວ່າ ມາເດີ ມາຟັງສູດມົງຄຸນກ່ອນເດີ ມາຟັງເທດຟັງສູດກ່ອນເດີ ມັນກໍບໍ່ໄດ້ເອົາຫູໃສ່ເຈົ້າດອກ. ມັນກໍຍ່າງປັດກົ້ນໄວໆໆ ໄປຫາຮ້ານລຳເລື່ອງພຸ້ນລະ. ບໍ່ຈັກເຖົ້າ ບໍ່ຈັກແກ່ ບໍ່ຈັກນ້ອຍຈັກໜຸ່ມແຫຼະ ນັ່ງເຕັມຢູ່ບ່ອນລຳເລື່ອງພຸ້ນແຫຼະ. ນີ້ ປະແລ້ວເດ້ ຮີດຄອງອັນດີອັນງາມຄືເວົ້ານະ ຮີດຟັງເທດ ຮີດຟັງທຳ ຟັງລຳເລື່ອງໝົດຄືນເທົ່າແຈ້ງ. ຕື່ນມື້ເຊົ້າມາຫາຜູ້ໜຶ່ງເຂົ້າໃສ່ບາດກໍບໍ່ມີ ຫາຜູ້ຊິລົງໃສ່ບາດກໍບໍ່ມີ ມັນຫິວນອນ ມັນນອນຫຼັບໝົດເລີຍເດ້. ນັ້ນແຫຼະ ມັນບັ່ນທອນຮີດຄອງອັນດີອັນງາມລົງ ໜັກເຂົ້າໄປກວ່າຫັ້ນອີກນະ. ຮີດບຸນຮີດທານ ອັນເປັນບຸນທາງວັດທາງວາທາງສາສະໜາ ເຊັ່ນບຸນກະຖິນນີ້ ເພິ່ນເອີ້ນວ່າບຸນພຸດທະສາສະໜາແທ້ໃດ໋ ບຸນກະຖິນ. ດຽວນີ້ກໍຫຼຸດໜ້ອຍຖອຍລົງຫຼາຍແຫຼະ ໂດຍສະເພາະຕາມຊົນນະບົດບ້ານນອກຄອກນານະ. ປີໜຶ່ງໆນີ້ ຮຽງຫູຟັງຂ່າວບຸນກະຖິນຕາມບ້ານນອກ ບໍ່ຢາກມີແລ້ວເດ້. ເປັນຫຍັງມັນຈະບໍ່ມີ? ມັນເຮັດບໍ່ໄດ້. ມັນເປັນຫຍັງມັນຈະເຮັດບໍ່ໄດ້? ຄວາມມ່ວນມັນເຂົ້າມາທຳລາຍ ຄວາມມ່ວນມັນມາມ້າງມາເພ. ຄັນເຮັດບຸນລະ ບໍ່ວ່າບຸນອີ່ຫຍັງແຫຼະ ຄູ່ມື້ນີ້ສິ້ນເປືອງຫຼາຍ ເຈົ້າພາບເຈົ້າສັດທານີ້. ບາງຄົນກໍເຮັດບຸນກະຖິນແລ້ວ ຍັງຕິດໜີ້ຕິດສິນໄປກໍມີພຸ້ນນະ. ມັນກໍບໍ່ມີຜູ້ເຮັດແລ້ວ ໃຜຊິສາມາດເຮັດ? ຈົນເຂົາເວົ້າກັນຄືຄູ່ມື້ ເຮັດບຸນກະຖິນນີ້ ຄັນບໍ່ຂ້າຄວາຍຮອດສາມໂຕ ບໍ່ກຸ້ມໃດ໋ ພຸ້ນນະ. ບ້ານນອກຄອກນາເຮົາ ເພາະເປັນຄົນກະດຸກທຸກຍາກ ມັນກໍເຮັດບໍ່ໄດ້ແຫຼະ ມັນກໍປະໄປນຳແຫຼະ ຮີດອັນດີອັນງາມ. ນີ້ແຫຼະເພິ່ນຈະວ່າຮີດ ອັນຄວາມມ່ວນມ້າງເພ ຮີດຄອງ ຮີດຈົບໆງາມໆ ເອົາຮີດບຸນປີໃໝ່ກຸດສົງການເຮົານີ້ ຮີດດັ້ງຮີດເດີມແທ້ໆແຫຼະ ແນໃສ່ບ່ອນໃຫ້ຄວາມເຄົາລົບນັບຖືຜູ້ເຖົ້າຜູ້ແກ່ ອີ່ພໍ່ອີ່ແມ່ໄດ໋. ລະດູກຸດສົງການມັນເປັນລະດູຮ້ອນ ຮ້ອນສູງສຸດແມ່ນເດືອນ 5. ຄັນຮອດມື້ນັ້ນມາແລ້ວ ລູກຫຼານໃຫ້ພາກັນແຕ່ງນ້ຳອົບນ້ຳຫອມໄປຂໍຫົດຂໍສົງຜູ້ເຖົ້າຜູ້ແກ່ ຊິເປັນພໍ່ເຖົ້າແມ່ນາຍບໍ ປູ່ຍ່າບໍ ຂໍບຸນຂໍຄຸນນຳພໍ່ນຳແມ່ ນຳປູ່ຍ່າຕາຍາຍ. ເອົານ້ຳຫອມເຢັນໆໄປໃຫ້ເພິ່ນອາບເພິ່ນສົງ ແລ້ວກໍເອົາຜ້າໃໝ່ແພດີໃຫ້ເພິ່ນຜັດເພິ່ນທາ.